ດຽວໃຫ້ລາວນັ່ງລົດກ່ອນ ເອົາ ຖ່າຍເລີຍ ໄລເລີຍ. ເດີນທາງເລີຍກໍໄດ້. ອັນນີ້ຄືບັນຍາກາດທີ່ຈະມາເລີຍ. ໂດຍ ໂຕນີ້ກໍມາເປັນບັນຍາກາດທີ່ວ່າຜູ້ຖືກເລກ 2 ຕື້ກີບກຳລັງເຂົ້າມານັ້ນເອງເນາະເຈົ້າ. ຖ້າເບິ່ງກັນເລີຍເນາະເຈົ້າວ່າ ໂສມໜ້າຜູ້ໂຊກດີຂອງພວກເຮົາຈະເປັນແນວໃດເຈົ້າ. ບັນຍາກາດໂດຍລວມກໍຈະເປັນປະມານນີ້ເນາະເຈົ້າ ທີ່ວ່າເພິ່ນຮັບເອົາລົດກອກກອກມູຟມາຮັບເພິ່ນນັ້ນເອງເຈົ້າ. ຕອນນີ້ທາງທີມງານເຮົາກໍໄດ້ໃຫ້ລົດກອກກອກມູຟຮັບຜູ້ໂຊກດີ 2 ຕື້ກີບຂອງພວກເຮົາມາກັນແລ້ວເນາະເຈົ້າ. ເຈົ້າ ຕອນນີ້ຄົນຜູ້ໂຊກດີຂອງພວກເຮົາກໍມາຮອດແລ້ວເນາະເຈົ້າ. ລໍຖ້າເບິ່ງນຳກັນເລີຍ ເພາະວ່າເຮົາຈະມີການສຳພາດນັ້ນເອງ. ເຈົ້າ ຕອນນີ້ບັນຍາກາດລອບໆຂອງພວກເຮົາເນາະ ໄດ້ມີການກະກຽມການສຳພາດນັ້ນເອງເນາະເຈົ້າ ວ່າຜູ້ໂຊກດີຂອງພວກເຮົາມາຮອດແລ້ວນັ້ນເອງເນາະເຈົ້າ. ເຈົ້າ ຕອນນີ້ບັນຍາກາດລົດກອກກອກມູຟຂອງພວກເຮົາທີ່ວ່າໄດ້ມາຮັບຜູ້ໂຊກດີຂອງພວກເຮົານັ້ນເອງເນາະເຈົ້າ ຜູ້ໂຊກດີ 2 ຕື້ກີບຂອງຫວຍກອກກອກຂອງພວກເຮົານັ້ນເອງເນາະເຈົ້າ. ວ້າວ ຖືວ່າຍິ່ງໃຫຍ່ກັນເລີຍເນາະເຈົ້າ ສຳລັບຜູ້ໂຊກດີຂອງພວກເຮົາທີ່ວ່າຖືກເລກ 2 ຕື້ກີບກັບຫວຍກອກກອກຂອງພວກເຮົານັ້ນເອງເຈົ້າ. ເຈົ້າ ແລະ ຕອນນີ້ທາງທີມງານເຮົາໄດ້ໄປຮັບເພິ່ນແລ້ວເນາະເຈົ້າ ກັບຜູ້ໂຊກດີ 2 ຕື້ກີບຂອງພວກເຮົານັ້ນເອງເຈົ້າ ທີ່ວ່າຈະມາສຳພາດຂອງຫວຍກອກກອກຂອງພວກເຮົານັ້ນເອງໃນມື້ນີ້ນັ້ນເອງເນາະເຈົ້າ. ລໍຖ້າຕິດຕາມເບິ່ງກັນເລີຍ ເພາະວ່າເຮົາຈະມີເລກເດັດເລກດັງມາໃບ້ໃຫ້ນັ້ນເອງເນາະເຈົ້າ. ລໍຖ້າຕິດຕາມກັນເບິ່ງເລີຍ. ໄດ້ຍິນບໍ່? ເຈົ້າ ໂຕນີ້ກໍເປັນບັນຍາກາດໂດຍລວມເນາະເຈົ້າ ມີຜູ້ຄົນຫຼາກຫຼາຍກັນເຂົ້າມາເລີຍເນາະເຈົ້າ ບໍ່ວ່າຈະເປັນອິນໂດຈີນ ແລ້ວກະຫວຍກອກກອກຂອງພວກເຮົາທີ່ວ່າເປັນທີມງານ. ຄັນພວກເຈົ້າພາໄປຕຽມແດ່ ເພາະວ່າທ້າຍຊີນ ເຊັກກ້ອງໄວ້ ເຊັກຄວາມລະອຽດ. ສະບາຍດີ ໂຕນີ້ເຮົາກໍເປັນການໄລຟ໌ສົດຂອງຫວຍກອກກອກພວກເຮົາເນາະ ທີ່ວ່າຈະມີການສຳພາດຜູ້ໂຊກດີ 2 ຕື້ກີບຂອງພວກເຮົານັ້ນເອງເນາະເຈົ້າ. ເຈົ້າ ເຊິ່ງກຽມພົບກັບຜູ້ໂຊກດີທີ່ວ່າຖືກລາງວັນໃນຫວຍກອກກອກຂອງພວກເຮົາ ມູນຄ່າ 2 ຕື້ກີບກັນເລີຍເນາະ ເພາະວ່າຕອນນີ້ເພິ່ນກຳລັງຂີ່ລົດກອກກອກຂອງພວກເຮົາອ້ອມຢູ່ເດີ. ເຈົ້າ ແລະ ໃນໄວໆນີ້ເນາະ ຈະເຫັນໂສມໜ້າຂອງຜູ້ໂຊກດີນັ້ນເອງ ລໍຖ້າເບິ່ງນຳກັນເດີ ເພາະວ່າມື້ນີ້ເຮົາຈະມີການໃຫ້ເພິ່ນຈົກເລກລູກປິງປອງຂອງພວກເຮົານັ້ນເອງ ເຊິ່ງຈະເປັນເລກເດັດສາມໂຕເດີ ສາມາດສຸ່ມເລກໃນແອັບຫວຍກອກກອກຂອງພວກເຮົາໄດ້ເລີຍ. ຢ່າລືມລໍຖ້າເບິ່ງນຳກັນເດີ. ເຈົ້າ ມາລໍຖ້າຕິດຕາມເບິ່ງນຳກັນເລີຍເນາະເຈົ້າ ວ່າໂສມໜ້າຜູ້ໂຊກດີ 2 ຕື້ກີບ ທີ່ວ່າຖືກຫຼາຍແອັບ ແອັບໜຶ່ງຂອງພວກເຮົາກໍເປັນແອັບຫວຍກອກກອກຂອງພວກເຮົານັ້ນເອງເນາະເຈົ້າ. ສາມາດເອົາເລກເດັດທີ່ວ່າເພິ່ນໃບ້ໃຫ້ເລກສາມໂຕເນາະ ມື້ນີ້ເພິ່ນຈະມາໃບ້ເລກເດັດໃຫ້ພວກເຮົານັ້ນເອງ. ລໍຖ້າຕິດຕາມກັນເບິ່ງເລີຍເດີ ເພາະວ່າເພິ່ນຈະໝູນໃບ້ເລກເດັດໃຫ້ເຮົານັ້ນເອງເນາະເຈົ້າ. ຕອນນີ້ເພິ່ນກະໄດ້ຂີ່ລົດກອກກອກຂອງພວກເຮົາກຳລັງເຂົ້າມາແລ້ວເດີ ສາມາດເບິ່ງບັນຍາກາດຂອງລົດກອກກອກຂອງພວກເຮົາທີ່ຈະຂີ່ເຂົ້າມາໄດ້ເລີຍເດີ. ເຈົ້າ ສາມາດເບິ່ງບັນຍາກາດໂດຍລວມຂອງພວກເຮົາໄດ້ເລີຍເນາະເຈົ້າ. ເລັ່ງເຮັດໃຫ້ແດ່ ມັນເຮັດແລ້ວລະອາດຈະຊິຄ່ອຍເລັ່ງ ເຈົ້າ ແລະ ພິທີກອນສອງຄົນເຮົາກໍຮູ້ສຶກຕື່ນເຕັ້ນຫຼາຍເນາະເຈົ້າ ທີ່ວ່າຈະໄດ້ພົບກັບໂສມໜ້າຜູ້ໂຊກດີ 2 ຕື້ນັ້ນເອງເຈົ້າ. ເຈົ້າ ຕອນນີ້ຜູ້ໂຊກດີເພິ່ນກຳລັງຂີ່ລົດກອກກອກມາເດີ. ວ້າ ຕື່ນເຕັ້ນແຮງເນາະ ເພາະວ່າລົດກອກກອກຂອງພວກເຮົາເປັນລົດຮັບສົ່ງທີ່ວ່າໃຫ້ຜູ້ໂຊກດີມາຮັບ ຫຼືວ່າມາຮັບເງິນນຳພວກເຮົານັ້ນເອງໃນມື້ນີ້ນັ້ນເອງເນາະເຈົ້າ. ເຈົ້າ ແລະ ກ່ອນທີ່ຈະເບິ່ງໂສມໜ້າຂອງຜູ້ໂຊກດີເນາະ ເຮົາຂໍເວົ້າກ່ຽວກັບໂປຣໂມຊັນຂອງແອັບຫວຍກອກກອກຂອງພວກເຮົາກັນກ່ອນເດີ. ເຈົ້າ ເພາະວ່າໂປຣໂມຊັນຂອງ ອງແອັບຫວຍກກຂອງພວກເຮົາ, ພຽງແຕ່ທ່ານຊື້ເລກ 1000 ກີບຂຶ້ນໄປ, ທ່ານຈະໄດ້ຮັບສ່ວນຫຼຸດເປັນຄະແນນສະສົມສູງເຖິງ 15% ນຳກັນເລີຍ ທຸກການຊຳລະ, ບໍ່ວ່າຈະເປັນ BCL One, IB Cool, M Money, U Money, LDB Trust, JDB, APB ນັ້ນເອງເນາະເຈົ້າ. ເຈົ້າ ແລະ ນອກຈາກທີ່ວ່າຈະໃຫ້ເປັນຄະແນນສະສົມແລ້ວເນາະ, ເຮົາຍັງມີໃຫ້ລຸ້ນເລກຂ້າງຄຽງ ແລະ ກະລຸ້ນເລກສະຫຼັບນຳອີກເດີ, ເຊິ່ງເລກຂ້າງຄຽງສອງໂຕຂອງເຮົາແມ່ນຈະໃຫ້ເຖິງຄູນສອງເທົ່າຂອງມູນຄ່າຊື້ຂອງເລກນັ້ນ ແລະ ຂ້າງຄຽງສາມໂຕແມ່ນຈະໃຫ້ເຖິງຄູນ 20 ເທົ່າຂອງມູນຄ່າຊື້ຂອງເລກນັ້ນເລີຍເດີ. ເຈົ້າ ລໍຖ້າຕິດຕາມກັນເລີຍເນາະເຈົ້າ, ເພາະວ່າທາງຜູ້ໂຊກດີກຳລັງເຂົ້າມາແລ້ວເນາະເຈົ້າ, ລໍຖ້າເບິ່ງກັນເລີຍເຈົ້າ, ລອງແພນກ້ອງໄປເລີຍເຈົ້າ. ເຈົ້າ ຜູ້ໂຊກດີໄດ້ມາແລ້ວເດີ. ສາມາດເບິ່ງບັນຍາກາດຂອງຜູ້ໂຊກດີໄດ້ເລີຍ. ໂດຍ ນີ້ຈະເປັນໂສມໜ້າຂອງຜູ້ໂຊກດີທີ່ວ່າຖືກລາງວັນກັບຫວຍກກຂອງພວກເຮົາ ກັບມີມູນຄ່າ 2 ຕື້ກີບນັ້ນເອງ. ສະບາຍດີ. ເຈົ້າ ຂໍເຊີນເລີຍເດີ. ໂດຍ ຂໍເຊີນເລີຍ. ໂດຍ ເຮົາຈະມີການສຳພາດເອື້ອຍໜ້ອຍໜຶ່ງເດີເຈົ້າ ວ່າເອື້ອຍຊື່ຫຍັງ ຢູ່ແຂວງໃດເຈົ້າ ແລ້ວກະເປັນຄົນຢູ່ບ້ານໃດເຈົ້າ. ໂດຍ ນີ້ຈະເປັນໂສມໜ້າຂອງຜູ້ໂຊກດີທີ່ວ່າຖືກລາງວັນມູນຄ່າ 2 ຕື້ກີບກັນເລີຍເນາະ. ແລະນີ້ກໍເປັນຄອບຄົວຜູ້ໂຊກດີທີ່ວ່າຖືກເລກ 2 ຕື້ກີບຂອງພວກເຮົາ ທີ່ວ່າເພິ່ນມາຫາພວກເຮົານັ້ນເອງເນາະເຈົ້າ. ເຈົ້າ ແລະຕອນນີ້ເຮົາກຳລັງເອົາເງິນມູນຄ່າ 2 ຕື້ກີບເນາະ ຂຶ້ນກອງຢູ່ເທິງໜ້າໂຕະກັນກ່ອນເດີ. ເບິ່ງນຳກັນເດີ ເບິ່ງນຳກັນເດີ. ໂຕນີ້ຈະເປັນເງິນລາງວັນມູນຄ່າ 2 ຕື້ກີບຂອງພວກເຮົານັ້ນເອງເນາະເຈົ້າ ທີ່ວ່າຈະໃຫ້ເອື້ອຍເພິ່ນມອບໃຫ້ນັ້ນເອງ. ເຈົ້າ. ວ້າວ. ໂອ້ ໂດຍ ໄດ້ເດີ. ວ້າວ ຮູ້ສຶກຕື່ນເຕັ້ນແຮງເນາະ ເພາະວ່າເປັນເງິນລາງວັນໃຫຍ່ກັນເລີຍເນາະເຈົ້າ ທີ່ວ່າຖືກ 2 ຕື້ກີບຂອງຫວຍກກຂອງພວກເຮົານັ້ນເອງເຈົ້າ. ວ້າວ. ເຈົ້າ. ເຈົ້າ ສະບາຍດີ. ສະບາຍດີ. ມື້ນີ້ພວກເຮົາສອງຄົນກໍມາເປີດເຜີຍໂສມໜ້າຜູ້ໂຊກດີທີ່ວ່າຖືກລາງວັນໃຫຍ່ລວມມູນຄ່າ 2 ຕື້ກີບຂອງຫວຍກກຂອງພວກເຮົານັ້ນເອງເນາະເຈົ້າ. ຂໍລົບກວນລູກຄ້າຊື່ວ່າແນວໃດເນາະເຈົ້າ ຫຼືວ່າຢູ່ແຂວງໃດເຈົ້າ? ຊື່ຕຸກຕາ ຢູ່ແຂວງຈຳປາສັກ. ໂອ້ ໂດຍ ແລະລູກຄ້າເປັນຄົນຢູ່ບ້ານໃດເຈົ້າ? ຢູ່ທ່າໄຮ. ໂອ້ ໂດຍ. ເມືອງປາກເຊ ແຂວງຈຳປາສັກ. ໂດຍ. ໂດຍ ໄດ້ຮູ້ສຶກແນວໃດໃນຕອນທີ່ວ່າຮູ້ວ່າຕົນເອງຖືກລາງວັນ 2 ຕື້? ຕື່ນເຕັ້ນ ແລ້ວກະດີໃຈ ບໍ່ຄິດວ່າຊິຖືກ. ໂອ້ ໂດຍ ແລະເອື້ອຍເປັນລູກຄ້າປະຈຳກັບແອັບຫວຍກກເຮົາບໍ່ເຈົ້າ? ແມ່ນ ຊື້ຕະຫຼອດ. ໂອ້ ໂດຍ ລົບກວນຂໍຖາມແດ່ເດີເຈົ້າວ່າ ຫຼາຍໆຄົນກໍຢາກຮູ້ເນາະເຈົ້າວ່າເພິ່ນໄປເອົາເລກເດັດມາແຕ່ໃສ ຫຼືວ່າໄປມູຢູ່ໃສນັ້ນເອງ? ພໍ່ບອກໃຫ້ຊື້. ໂອ້. ແມ່ນ ອັນ ແມ່ມາບອກພໍ່ວ່າໃຫ້ຊື້ເລກອັນນີ້. ໂອ້ ແມ່ເພິ່ນເປັນຜູ້ເສຍຊີວິດນັ້ນເອງເນາະເຈົ້າ ເລີຍຕ້ອງຂໍສະແດງຄວາມເສຍໃຈນຳເນາະເຈົ້າ. ເຈົ້າ ແລະຂໍຖາມແດ່ເດີເຈົ້າວ່າ ເອື້ອຍຊື້ເລກໝົດເທົ່າໃດເຈົ້າ ຈຶ່ງວ່າເປັນຜູ້ໂຊກດີທີ່ວ່າຖືກເລກ 2 ຕື້ກີບຂອງພວກເຮົານັ້ນເອງ? ບໍ່ຮູ້ວ່າຊື້ເບິດເທົ່າໃດ ມັນມີເງິນໃນບັນຊີອັນ 8 ແສນ. ໂອ້ ກໍເລີຍຊື້ເບິດເລີຍ. ຊື້ໝົດທຸກແອັບເລີຍ ເພາະວ່າອີ່ພໍ່ລາວອາບນ້ຳແລ້ວເນາະ ລາວຍ່າງມາບອກວ່າ ຊື້ເລກນີ້ໃຫ້ພໍ່ແດ່ ລາວວ່າ ຊື້ຜູ້ລະແສນໂລດ ລາວວ່າ ບອກເລກຫົກໂຕນະ. ວ້າວ ຖືວ່າເອື້ອຍເພິ່ນຊື້ຫຼາຍແອັບນັ້ນເອງເນາະ ໜຶ່ງໃນນັ້ນກໍເປັນແອັບຫວຍກກພວກເຮົາ ທີ່ວ່າເພິ່ນເລືອກໃຊ້ບໍລິການ ຫຼືວ່າຊົມໃຊ້ນັ້ນເອງເນາະເຈົ້າ. ໂດຍ ແລະ ໂດຍ ອື້ອຍກໍເຄີຍຖືກເລກກັບຫວຍກອກໆຂອງເຮົາມາກ່ອນຢູ່ຫວາ? ໜ້າຈະຖືກ ໜ້າຈະເຄີຍຖືກຢູ່ ແຕ່ວ່າບໍ່ຈື່ວ່າຖືກ ຄັ້ງນີ້ແມ່ນຖືກຫຼາຍ. ໂອ້ ໂດຍ ເພາະວ່າອັນຫວຍກອກໆເຮົາມີເລກຂ້າງຄຽງ ແລ້ວກະ ໂດຍ ເລກສະຫຼັບໃຫ້ລຸ້ນນຳເຊັ່ນກັນເນາະເຈົ້າ. ແລ້ວກະລົບກວນຂໍ ຢາກຝາກຫຍັງກັບຜູ້ໂຊກດີທີ່ວ່າເປັນເສດຖີຫວຍກອກໆຄົນຕໍ່ໄປບໍ່ເຈົ້າ? ຝັນໃຫ້ໄກໄປໃຫ້ເຖິງ. ໂອ້ ສູ້ຕໍ່ໄປ. ໂດຍ ແລ້ວມື້ນີ້ເອື້ອຍຈະຊື້ເລກຫຍັງເປັນພິເສດບໍ່ເຈົ້າ? ຊື້ເລກປ້າຍລົດທີ່ຂີ່ມາເລີຍ. ໂອ້ ຖ້າວ່າໃຜຢາກເຮັງແມ່ນຊື້ເລກປ້າຍລົດທີ່ວ່າເພິ່ນຂີ່ມາໃນມື້ນີ້ກັນເລີຍເນາະເຈົ້າ. ໂດຍ ແລະ ລົບກວນໃຫ້ທ່ານ ທາງເຮົາຈະມອບເງິນລາງວັນ 2 ຕື້ກີບເນາະ, ລົບກວນທ່ານ ອຸດອນ ໄຊຍະວົງເນາະ ມາມອບເງິນລາງວັນໃຫ້ພວກເຮົານັ້ນເອງເນາະເຈົ້າ. ເຈົ້າ ເຊິ່ງມາຮອດຕອນນີ້ເນາະ ກໍຮອດເວລາທີ່ເຮົາຈະມອບເງິນລາງວັນ 2 ຕື້ກີບໃຫ້ແກ່ຜູ້ໂຊກດີທີ່ວ່າຖືກ 2 ຕື້ເນາະ. ຂໍເຊີນທ່ານ ອຸດອນ ແສງໄຊຍາ ກັນເລີຍເດີ. ເຈົ້າ ຂໍເຊີນເລີຍເນາະເຈົ້າ ທີ່ວ່າມາມອບເງິນລາງວັນໃຫ້ລູກຄ້ານັ້ນເອງ. ວ້າ ເຫັນບໍ່ລະ? ເຈົ້າ ໄປເຫັນບໍ່? ເຫັນບໍ່? ເຫັນເລກນີ້ ເຫັນ ລົງສູງແລ້ວບໍ່ເຫັນເງິນເພິ່ນຕົວເລກ. ເອົາລົງນິດໜຶ່ງ ມັນຊິບັງໜ້າເຮົາ. ດຽວເຮົາໄປຖ່າຍຂ້າງໜ້າ. ດຽວ ຊັ້ນດຽວລົບກວນເອື້ອຍມາທາງໜ້າອີກບາດ. ດຽວລົບກວນເອື້ອຍມາທາງໜ້າ. ໄດ້ຢູ່. ລົບກວນເອື້ອຍມາຢູ່ ຄືວ່ານັ່ງຂ້າງໜ້າ ເອີ ຢູ່ຂ້າງໜ້າ ຂ້າງໜ້າເລີຍເຈົ້າ. ເອີ ເອົາຈັບປ້າຍ ເອີ ຈັບປ້າຍ ເອີ ຈັບປ້າຍ ເອີ. ຍັບເຂົ້າເອົາກັນແດ່ ມາຂ້າງໜ້າເລີຍກໍໄດ້ເຈົ້າ. ມາເລີຍ. ເຂົ້າໄປອັນຂ້າງໆກໍໄດ້ເຈົ້າ. ເຫັນບໍ່ທາງຫຼັງຫັ້ນ? ໄດ້ຢູ່. ວ້າວເດີ ຄົນບັງຢູ່. ຂໍສຽງ FC ເພິ່ນແດ່. ເອົາສະໂລແກນເຮົາພ້ອມກັນນີ້ເດີເຈົ້າ ດຽວເຮົາຊິມາຈໍນຳຫຼັງເດີ. ໂຕນີ້ເດ້ ໃຊ່ບໍ່? ເວົ້າພ້ອມກັນເດີ. ຊື້ງ່າຍ ຊື້ງ່າຍ ຈ່າຍງ່າຍ ຈ່າຍງ່າຍ ສະດວກວ່ອງໄວ ສະດວກວ່ອງໄວ ປອດໄພກັບຫວຍກອກໆ ປອດໄພກັບຫວຍກອກໆ. ດຽວແປັບໜຶ່ງ ດຽວ ອັນແລກເອົາກະເຊົ້າມາ. ແລະຕອນນີ້ເຮົາຂໍມອບກະເຊົ້າ ຂໍມອບກະເຊົ້າເປັນຂອງຂວັນ ຫຼືວ່າເປັນສິ່ງຕອບແທນຈາກຫວຍກອກໆຂອງພວກເຮົານັ້ນເອງເນາະເຈົ້າ. ຖ່າຍຮູບອີກລູກ. ດຽວກ່ອນ ເຮົາຊິມີທີມອັນອິນຟູດັງ ອັນບໍ່ໝັ້ນໃຈວ່າຮູ້ຈັກເພິ່ນບໍ່ ອ້າຍໂອໄມ້ດີນະ ສະບາຍດີມະນຸດຫັ້ນນະ ກ່ຽວກັບທີມເສດຖະກິດການຄ້າ ເພິ່ນສຳພາດໜ້ອຍໜຶ່ງເດີເຈົ້າ. ອ້າຍໂອ ເອົາທີມງານເພິ່ນເລີຍ ເອົາແມ່ທີມງານເພິ່ນເລີຍ. ໄປສຳພາດ ອັນນັ້ນເດ້ ດຽວຂໍອະນຸຍາດເຮົາ ເອົາໄວ້ບໍ່ ເອົາໄວ້ ຂໍຕ້ອນຮັບເຂົ້າສູ່ທະນາຄານ. ໄດ້ເງິນເດ້ ໄດ້ເງິນຄຳ ບໍ່ ມັນເປັນເງິນຄຳ ເງິນຄຳຕິດໂຕ. ລາຍລະອຽດບອກວ່າ ແລ້ວຈັກໜ້ອຍເຮົາຈະມີການໃຫ້ເອື້ອຍຈົກລູກປິງປອງໜ້ອຍໜຶ່ງເດີ ຫຼັງຈາກທີ່ວ່າສຳພາດແລ້ວ. ຜູ້ຊາຍເຮົາກໍຊິເປັນ ຈັບເງິນເດ້ ຈັກໄດ້ ຫຼອດນັບຈັກໄດ້. ຄອບຄົວແລ້ວແມ່ນບໍ່? ເຈົ້າ ໂດຍຕໍ່ໄປນີ້ແມ່ນທາງເຮົາລົບກວນໃຫ້ເອື້ອຍຈົກເລກສາມໂຕ. ການຈົກແມ່ນໃຫ້ຈົກຂຶ້ນມາແລ້ວກະຊູເລກຂຶ້ນ ແລ້ວກະຖິ້ມເລກລົງຄືນເດີ. ເຈົ້າ ເປັນການໃບ້ເລກເດັດສາມໂຕເນາະ ທີ່ວ່າຈະໃຫ້ເພິ່ນຈົກໃບ້ໃຫ້ໃນງວດນີ້ເນາະເຈົ້າ. ໃຜທີ່ວ່າຢາກຊື້ເລກເນາະ ສາມາດເບິ່ງນຳເພິ່ນໄດ້ເລີຍເນາະເຈົ້າ ວ່າຈະເປັນເລກຫຍັງເຈົ້າ. ເອົາ ໃຜທີ່ວ່າຢາກຖືກເລກກັບຫວຍກອກໆເນາະ ຫຼືວ່າຢາກຖືກລາງວັນໃຫຍ່ຄືເພິ່ນ ສາມາດເອົາເລກສາມໂຕທ້າຍໄປສຸ່ມໄດ້ເລີຍເດີ. ເຈົ້າ ສາມາດໝູນໃຫ້ເພິ່ນໄດ້ເລີຍ. ໝູນໄດ້ເລີຍເຈົ້າ. ເຈົ້າ ຕອນນີ້ເຮົາກະໄດ້ໝູນວົງລໍ້ແລ້ວເນາະເຈົ້າ ແລ້ວກະຈະໃຫ້ເພິ່ນຈົກໃບ້ເລກເດັດສາມໂຕເດັດໃຫ້ນັ້ນເອງ. ລໍຖ້າຕິດຕາມກັນເບິ່ງເລີຍເດີ. ສາມາດຈົກໄດ້ເລີຍເດີ. ເຈົ້າ ເຈັດ. ວ້າວ ເລກເຈັດເດີ. ເຈັດ ໂດຍ ຈັບຕໍ່ເລີຍ. ໂດຍ ສາມາດຈັບຕໍ່ໄດ້ເລີຍເດີ. ຈັບຕໍ່ໄດ້ເລີຍເຈົ້າ. ໂດຍ ໝູນ ໂດຍ ສາມາດຈົກຕໍ່ໄດ້ເລີຍ. 770. ວ້າວ 770 ນັ້ນເອງ ທີ່ວ່າເພິ່ນຈົກໃບ້ເລກສາມໂຕໃຫ້ເນາະ. ຢ່າລືມເອົາໄປຊື້ຢູ່ໃນແອັບຫວຍກອກໆພວກເຮົາເດີເຈົ້າ. ໂດຍ ຂໍໃຫ້ເອື້ອຍຈົກອີກສາມໂຕໃຫ້ເປັນເລກຫົກໂຕເລີຍເນາະ. ເຈົ້າ. 7702. ໂອ້ ຕອນນີ້ທີມງານບອກວ່າເລກເຕັມແລ້ວວ່າຊັ້ນ. 9 ແລະອີກໂຕໜຶ່ງເນາະເຈົ້າ. ແລະເລກສຸດທ້າຍເນາະ ຈະເປັນເລກຫຍັງເນາະ? 2. ວ້າວ ເຈົ້າ ເຈົ້າ ແລະມາຮອດຕອນນີ້ເອື້ອຍເພິ່ນກະໄດ້ຈົກເລກເຖິງຫົກໂຕກັນແລ້ວເດີ. ໃຜທີ່ວ່າເຫັນເລກເດັດແລ້ວ ສາມາດຊື້ເລກໃນແອັບຫວຍກອກໆຂອງພວກເຮົາໄດ້ເລີຍເດີ ເຊິ່ງສາມາດດາວໂຫຼດໄດ້ທີ່ແອັບສະຕໍ ແລະກະເພລສະຕໍ ຊື່ວ່າກອກໆແອວໄທໄດ້ເລີຍເດີ. ເຈົ້າ ແລະວັນທີ 30 ສິງຫາ 2025 ນີ້ເນາະ ເປັນວັນຄົບຮອບຫວຍກອກໆຂອງພວກເຮົາ. ພຽງແຕ່ທ່ານຊື້ເລກໃນແອັບຫວຍກອກໆຂອງພວກເຮົາໃນມື້ນັ້ນເນາະເຈົ້າ ຈະໄດ້ຄະແນນສະສົມສູງເຖິງ 20% ນຳກັນເລີຍເນາະເຈົ້າ. ຢ່າລືມໄປຊື້ເລີຍເນາະເຈົ້າ. ເຈົ້າ ຂອບໃຈເດີ ຂອບໃຈຫຼາຍໆ ເລກເດັດໃຫ້ຜູ້ທີ່ວ່າຮ່ວມເບິ່ງໄລຟ໌ສົດຂອງພວກເຮົານັ້ນເອງ. ເຈົ້າ ຂອບໃຈ ຂອບໃຈຫຼາຍໆ. ຂໍສະແດງຄວາມຍິນດີນຳອີກຄັ້ງເນາະເຈົ້າ. ຂອບໃຈຫຼາຍ. ໂດຍເຮົາຂໍເຊີນໃຫ້ເອື້ອຍເຂົ້າ ເຂົ້າໃຈເດີ ເຮົາຂໍເຊີນເອື້ອຍ ໂດຍ ດຽວເຮົາຈະພາຂຶ້ນໄປເປີດບັນຊີ ໂດຍ ດຽວເຮົາຈະເອົາເອກະສານໂຕທີ່ວ່າຫາໄປເຊັນ ໂດຍ ເພາະວ່າມັນເປັນເງິນຂອງພໍ່ ເປັນເງິນໂອນເຂົ້າບັນຊີ ໂດຍ ໂຕນີ້ດຽວເຮົາຈະໃຫ້ເຊັນເອກະສານ 5% ກ່ອນ. ໂດຍ ຂໍເຊີນເອື້ອຍເຂົ້າຫ້ອງ VIP ເລີຍ. ເຈົ້າ ແລະນີ້ກໍເປັນບັນຍາກາດທີ່ວ່າການມອບເງິນຂອງພວກເຮົາໄດ້ສິ້ນສຸດລົງແລ້ວເນາະເຈົ້າ ແລ້ວກະມີການໃບ້ເລກເດັດເລກດັງໃຫ້ຫົກໂຕເລີຍນັ້ນເອງເນາະເຈົ້າ. ຢ່າລືມເອົາໄປຊື້ເລກກັບແອັບຫວຍກອກໆຂອງພວກເຮົາໄດ້ເດີເຈົ້າ. ເຈົ້າ. ແລະນີ້ກໍເປັນ FC ເພິ່ນເນາະ ທີ່ວ່າມາຮ່ວມງານນັ້ນເອງເນາະເຈົ້າ ທີ່ວ່າມາສະແດງຄວາມຍິນດີນຳຜູ້ໂຊກດີ 2 ຕື້ກີບຂອງຫວຍ ກກ ຂອງພວກເຮົານັ້ນເອງ. ໃຜທີ່ວ່າເຫັນເລກຫົກໂຕແລ້ວເນາະ ຢ່າລືມຊື້ກັບແອັບ ກກ ຂອງພວກເຮົາໄດ້ເດີ ເພາະວ່າຖ້າວ່າດາວໂຫຼດໃໝ່ ຫຼືວ່າລົງທະບຽນດ້ວຍເບີໃໝ່ເນາະ ທ່ານສາມາດຮັບ 10,000 ຄະແນນໄປຊື້ເລກຟຣີໆໄດ້ເລີຍມື້ແລງເນາະເຈົ້າ. ຢ່າລືມກັນແລ້ວກັນກັບແອັບຫວຍ ກກ ຂອງພວກເຮົານັ້ນເອງເຈົ້າ. ແລະຢ່າລືມກັນແລ້ວກັນ ເພາະວ່າເຮົາຈະມີການໄລຟ໌ສົດແຈກຂອງລາງວັນໃນມື້ນີ້ນັ້ນເອງເນາະເຈົ້າ ຊ່ວງເວລາ 13 ໂມງນັ້ນ ຊ່ວງເວລາ 3 ໂມງສວຍນັ້ນເອງເນາະເຈົ້າ. ຢ່າລືມເຂົ້າມາຮ່ວມກິດຈະກຳເບິ່ງໄລຟ໌ສົດຂອງພວກເຮົາໄດ້ເລີຍເນາະເຈົ້າ. ໄປຊັ້ນສອງແລ້ວຈ້າ. ເຮົາບໍ່ໄດ້ໄປ ເຮົາໄປຕົວະ. ຕອນນີ້ທາງພວກເຮົາກໍໄດ້ໄປທາງທີມງານ VIP ນັ້ນເອງເນາະເຈົ້າ ໄປພາລູກຄ້າໄປເປີດບັນຊີນັ້ນເອງເນາະເຈົ້າ. ເພາະວ່າຈະໄປຫ້ອງ VIP ຂອງທະນາຄານອິນໂດຈີນນັ້ນເອງ ທີ່ວ່າເພິ່ນໄດ້ຮັບເງິນ 2 ຕື້ເນາະ ຕ້ອງໄດ້ເອົາເຂົ້າທະນາຄານເນາະ ເພື່ອຄວາມປອດໄພຂອງເພິ່ນນັ້ນເອງເນາະເຈົ້າ. ເຈົ້າ ມາເບິ່ງກັນເລີຍເນາະເຈົ້າ ວ່າຫ້ອງ VIP ຂອງທະນາຄານອິນໂດຈີນຈະເປັນແນວໃດເນາະເຈົ້າ ເພາະວ່າໃຫ້ສະເພາະ VIP ຂອງລູກຄ້າເທົ່ານັ້ນເນາະເຈົ້າ. ວ້າວ ນີ້ກໍຄືບັນຍາກາດຂອງຫ້ອງທະນາຄານອິນໂດຈີນ ຫຼືວ່າເປັນລູກຄ້າ VIP ຂອງພວກເຮົານັ້ນເອງ. ເຈົ້າ ຕອນນີ້ເຮົາກຳລັງທຳການເປີດບັນຊີຢູ່ຫ້ອງ VIP ຂອງທະນາຄານອິນໂດຈີນເນາະເຈົ້າ ແລະ ນີ້ກໍເປັນບັນຍາກາດໂດຍລວມນັ້ນເອງ.